ສ່ຳດຽວກັບຄຳວ່າໂພສ. ຖ້າກົດປຸ່ມວິນໂດນະ ປຸ່ມວິນໂດ ແລ້ວບວກກັບໂຕ R ມັນຈະເຂົ້າໄປຫາຫຍັງ? ເຂົ້າຫາຫຍັງໂຕນີ້? ແນ່ໃຈບໍ່? ໃຜຕອບຖືກໃຫ້ 1 ຄະແນນ. ເຂົ້າໄປຫາ ກົດປຸ່ມວິນໂດແລ້ວບີບໂຕ R ເຂົ້າໄປຫາຫຍັງ? ວິນໂດ. ຣັນ ຖືກຕ້ອງ. ໃຜຕອບ? ລູລີ. ກົດປຸ່ມວິນໂດແລ້ວບີບໂຕ R ເຂົ້າໄປຫາຣັນ ຖືກຕ້ອງ. ຖ້າຢາກເຂົ້າໄມໂຄຣຊອບເວີດ ພິມຫຍັງ? ພິມວິນເວີດ. ໂອເຄ ໂຕນີ້ເຂົ້າໄປຫາຣັນນະ. ຕໍ່ມາ ຖ້າກົດປຸ່ມວິນໂດອີກ ແລ້ວກົດໂຕ B ມັນຈະເຂົ້າຫາຫຍັງ? ມັນຈະພັບລົງ. ປຸ່ມພັບລົງ ມັນວ່າຈັ່ງໃດ? ຂຽນວ່າຈັ່ງໃດນີ້? ມິນິໄມ ແມ່ນບໍ່? ມິນິໄມ. ມັນຈະເຂົ້າຫາມິນິໄມ. ຖ້າກົດຄອນໂທຣລ ຄອນໂທຣລ ແລ້ວກົດໂຕ C ເປັນຫຍັງ? ໃຜຕອບໄດ້ 1 ຄະແນນ. ກົດຄອນໂທຣລ ປຸ່ມຄອນໂທຣລກໍຄືປຸ່ມນີ້. ກົດຄອນໂທຣລຄືປຸ່ມນີ້ ແລ້ວກົດໂຕ C ໝາຍເຖິງ ກັອບປີ້ ຖືກຕ້ອງ. ຄືສົມພອນ ໝາຍເຖິງກັອບປີ້ນະ ກັອບປີ້. ຖ້າຄອນໂທຣລອີກບາດໜຶ່ງ ແລ້ວກົດໂຕ V ຄ້າງໄວ້ ຈະເປັນ ພາສ ໝາຍເຖິງ ໂຕທີ່ເຮົາກັອບປີ້ ເອົາໄປອີກຄລິບໜຶ່ງເນາະ ສົມພອນ ໝາຍເຖິງພາສ. ເອົາແລ້ວບາດນີ້ນະ. ຖ້າກົດປຸ່ມຄອນໂທຣລອີກ ອ້າວ ຍັງບໍ່ແລ້ວກັບຄອນໂທຣລນະ ຄອນໂທຣລ ແລ້ວກົດປຸ່ມອັລເທີເນດ ແລ້ວມາກົດປຸ່ມອີກອັນໜຶ່ງ ກົດປຸ່ມດີເລດຢູ່ໃນຄີບອດ ມັນຈະເປັນຫຍັງ? ຮະ? ມັນຈະມີໄປເລືອກພວກຫຼາຍໆຄຳສັ່ງ ມັນຈະມີແທັກແມເນເຈີ ເມນູອື່ນໆມາໃຫ້ນຳ. ມັນຈະເຂົ້າໄປຫາຕົວນັ້ນບໍ່? ລອງບໍ່ນີ້ ລອງບໍ່? ກົດຄອນໂທຣລ ອັລ ດີເລດ ມັນຈະເຂົ້າຫາຕົວນີ້ ເຂົ້າຫາຕົວນີ້ກໍຄືເຂົ້າມາບ່ອນແອັກເຄົາເນາະ. ໜຶ່ງ ເຮົາຕ້ອງການຢາກຈະລັອກຈໍຄອມເຮົາ ຫຼືຈະປ່ຽນຢູເຊີ ຫຼືວ່າຈະໄຊເອົາອອກຈາກອີເມວ ຫຼືຈະປ່ຽນພາສເວີດ ຫຼືຈະເຂົ້າໄປແທັກແມເນເຈີ ລວມທັງເຂົ້າໄປປິດຄອມພິວເຕີກໍຍັງໄດ້ນະ. ອັນນີ້ເຮົາຊິຈົດວ່າຈັ່ງໃດ? ອາຈານຜູ້ນີ້ຊິຈົດໃຫ້ ເຮົາຊິຈົດວ່າຈັ່ງໃດລະ? ກົດອັລ ດີເລດ ແລ້ວມັນເຂົ້າມາໜ້ານີ້. ອາຈານຜູ້ໃດຊິຈົດໃຫ້ເນາະ ຜູ້ໃດຊິອະທິບາຍອີກ ຈັກມັນຊິເອີ້ນວ່າຈັ່ງໃດເນາະ. ພາສາລາວຍັງບໍ່ຮູ້ລະໂຕນີ້. ໂຕນີ້ຖືວ່າເຂົ້າໃຈນຳກັນເດີ ໄດ້ບໍ່? ເຂົ້າໃຈແບບຟືດໆເນາະ. ຖ້າກົດຄອນໂທຣລ ອັລ ດີເລດ ມັນຈະມາໜ້ານີ້ທັນທີນະ. ໃຫ້ນັກສຶກສາເຂົ້າໃຈນຳກັນວ່າມັນຈະມາໜ້ານີ້. ໜ້ານີ້ກໍຄືສາມາດປິດໄດ້ພ້ອມ ອີ່ຫຍັງຕ່າງໆໄດ້. ເຊິ່ງຂ້າພະເຈົ້າກໍບໍ່ຮູ້ໃນຊິເວົ້າວ່າມັນມາໜ້ານີ້ແລ້ວມັນເປັນຈັ່ງໃດນະ. ມັນບໍ່ມີໃນພາສາລາວ ຫຼືວ່າມັນຍັງຮຽນບໍ່ຮອດ. ແຕ່ອາຈານໃຊ້ຄອມມາຫຼາຍປີແລ້ວເນາະ ຍັງບໍ່ອະທິບາຍໄດ້ເທື່ອ ມັນເຮັດຫຍັງ. ແຕ່ໃຫ້ເຂົ້າໃຈວ່າມາໜ້ານີ້. ເຫັນບໍ່? ຍັງບໍ່ແລ້ວເດ້ນີ້. ຖ້າກົດຄອນໂທຣລບວກຕົວ S ໃຜຕອບໄດ້ 1 ຄະແນນ. ໄປປຸ່ມສະຕາດ ໄປປຸ່ມສະຕາດ ສະຕາດ ໄປປຸ່ມສະຕາດວິນໂດ. ເກືອບຖືກເນາະ 90 ແມັດ ໃຜເຕະບານເຂົ້າໂກນກໍໄດ້. ໃຜຕອບໄດ້? ຖ້າກົດປຸ່ມຄອນໂທຣລ ແລ້ວກົດຕົວ S ມັນຊິເປັນຫຍັງ? ເອົາ 1.5 ຄະແນນ ສອງທີມນະ. 2 ຄະແນນ. ຄຶດຢ່າງໃຫຍ່ເນາະ. ຖືກຕ້ອງ ໄປທີ່ເຊບ. ອາຈານເສຍ 2 ຄະແນນບໍ່ນີ້? ໂອ້ ຮຽບຮ້ອຍເລີຍເນາະ. ມັນຈະເຊບໃຫ້ເລີຍເນາະ ຕົວນີ້ເນາະ ມັນຈະເຊບໃຫ້. ຊື່ເທັກບໍ່? ເກັບໃຫ້ຫຼາຍເນາະ ຄະແນນເນາະ ລະຈິບໍ່ລຳບາກຍາມທ້າຍ. ເຂົ້າເຊບ. ມື້ນີ້ເອົາສ່ຳນີ້ກ່ອນບໍ່? ຄືສ່ຳນີ້ກ່ອນເນາະ. ແລ້ວມື້ຕໍ່ໄປຈະເອົາອີກຈັກອັນ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ມື້ຕໍ່ໄປເອົາອີກເຈັດອັນ ແລະ ມື້ຕໍ່ໄປເອົາອີກເຈັດອັນນະ. ຖ້າຮູ້ຟັງຊັນຫຼັກຈັກ ເຈັດສາມ 21 21 ຢ່າງ ຖືວ່າໂອເຄລະ. ມີຫຍັງຢາກຖາມຄືນບໍ່?